ໃນວັນທີ 23 ມີນາ 2026 ທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ພ້ອມດ້ວຍຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວໄທ ແລະ ໜ່ວຍປະສານງານເພື່ອແກ້ໄຂບັນຫາຢາເສບຕິດປະຈຳພື້ນທີ່ຊາຍແດນລາວໄທ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ໄດ້ເດີນທາງໄປທີ່ຈັງຫວັດອຸດອນທານີ ລາຊະອານາຈັກໄທ ເພື່ອເຂົ້າຮ່ວມກອງປະຊຸມຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວໄທຄັ້ງທີ 7 ໂດຍໃຫ້ການຕ້ອນຮັບຈາກທ່ານ ພົນໂທ ຈຸມພົດ ນຸລັກເຂດ ເຈົ້າກົມກິດຈະການຊາຍແດນທະຫານ ລາຊະອານາຈັກໄທ ພ້ອມດ້ວຍຄະນະ. ຈຸດປະສົງຂອງການເດີນທາງໃນຄັ້ງນີ້ແມ່ນເພື່ອເຂົ້າຮ່ວມກອງປະຊຸມຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວໄທຄັ້ງທີ 7 ເພື່ອປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການຮ່ວມມືກັນແກ້ໄຂບັນຫາຢາເສບຕິດໃນໄລຍະຜ່ານມາ, ພ້ອມທັງຮ່ວມກັນວາງທິດທາງແຜນການຮ່ວມມືໃນຕໍ່ໜ້າ ໃນການແກ້ໄຂບັນຫາຢາເສບຕິດຕາມບໍລິເວນຊາຍແດນລາວໄທ ໄທລາວໃຫ້ໝົດໄປ ແລະ ຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ.